ຍົກ ເອົາ ພີ່ນ້ອງເອີຍເນາະ ເອົາ ມີແຕ່ວ່າກ່ອນຊິລົງກັບໄປ ພີ່ນ້ອງເອີຍເນາະ ອັນ ກັບລົງອີກບໍ່ກີ່ມື້ແລ້ວ ບ່າວຍາວຊິກັບລົງໄປເນາະ ອ້າຍຊິມາແຈ້ງຂ່າວດີນ້ອງເພີ່ມຕື່ມເດີ. ໂດຍ. ຄືພໍດີມີທາງອັນຜູ້ໃຫຍ່ເນາະ ທ່ານເກົ່າ ພີ່ນ້ອງເອີຍ ຊື່ວ່າພອນພົດ ພີ່ນ້ອງເອີຍເນາະ ເພິ່ນໄດ້ສົ່ງເງິນມາໃຫ້ຈຳນວນບ່າວຍາວ ທັກທາຍກັບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນເດີ ພໍ່ແມ່ພີ່ນ້ອງເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວ ພີ່ນ້ອງເອີຍ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພີ່ນ້ອງເອີຍ. ເອົາ ມາພໍ້ມາເຈີກັບບ່າວຍາວໃນຕອນນີ້ ພໍ່ແມ່ພີ່ນ້ອງເອີຍ ທັງບ່າວຍາວເອງກໍມາຢູ່ເຮືອນຢູ່ຊານຂອງນ້ອງນ້ຳອີກລອບໜຶ່ງ ພີ່ນ້ອງເອີຍເນາະ. ຊ່ວງສວຍໆແດ່ຈັກໜ່ອຍ ພີ່ນ້ອງເອີຍ ອາກາດມານີ້ກະບອກໄດ້ເລີຍວ່າຮ້ອນ ພີ່ນ້ອງເອີຍເນາະ ໂຄດຮ້ອນ ບັກໝູບັກແຕງເລີຍ ພີ່ນ້ອງເອີຍ ມື້ນີ້. ເອົາ ກ່ອນອື່ນທາງບ່າວຍາວເອງກະ ເມື່ອວານນີ້ເນາະ ຖາມໄປຖາມມາ ນ້ອງເພິ່ນກະໄຫ້ ພີ່ນ້ອງເອີຍ ກະເລີຍມື້ນີ້ມາອັບເດດເບິ່ງ ບາດນີ້ທາງຊ່າງເພິ່ນກະຕິດບານປະຕູໃຫຍ່ໄດ້ ພີ່ນ້ອງເອີຍ ແລ້ວກະເຫັນທາອັນຂອບສີບານປະຕູເນາະ ເປັນສີຂາວ ພີ່ນ້ອງເອີຍເນາະ ງາມ ພີ່ນ້ອງ ເຮືອນຊານນ້ອງນ້ຳ. ເອົາ ສຳລັບມື້ວານນີ້ນ້ອງເພິ່ນກະໄດ້ຮ້ອງໄດ້ໄຫ້ ດີໃຈຫັ້ນແຫຼະ ພີ່ນ້ອງ ບໍ່ແມ່ນວ່າໄຫ້ເສຍໃຈ ໄຫ້ຄືໄດ້ເຮືອນໄດ້ຊານນີ້ແຫຼະ ພີ່ນ້ອງເນາະ. ໃນຕອນນີ້ກໍຖືວ່າຊິສຳເລັດເກືອບວ່າ 100% ແຫຼະ ພີ່ນ້ອງເນາະ ຖືວ່າ 95% ເນາະ ພີ່ນ້ອງເນາະ. ກະພີ່ນ້ອງເອີຍເນາະ ພໍດີເລື່ອງອັນທີ່ບ່າວຍາວໄດ້ເວົ້າໄວ້ຫັ້ນແຫຼະ ພີ່ນ້ອງເອີຍ ເວົ້າໄວ້ແຕ່ກ່ອນຫັ້ນແຫຼະ ເລື່ອງໄຟເນາະ ເລື່ອງຟືນເລື່ອງໄຟນ້ອງນ້ຳ ພີ່ນ້ອງເອີຍ. ກະຍັງບໍ່ໄດ້ຮູ້ແທ້ດອກວ່າເພິ່ນຊິເອົານຳເທົ່າໃດເນາະ ແຕ່ວ່າບ່າວຍາວຄິດເວົ້າກັບຊ່າງເພິ່ນຄ່າວໆໄວ້ ຕີໄວ້ປະມານ 10,000 ພີ່ນ້ອງເອີຍເນາະ ກໍໃນການເຂົ້າຟືນເຂົ້າໄຟເນາະ. ເອົາ ກະມີແຕ່ວ່າທາງບ່າວຍາວເອງ ພີ່ນ້ອງເອີຍ ໄດ້ຮັບເງິນຈຳນວນໜຶ່ງ ພີ່ນ້ອງເອີຍເນາະ 10,000 ບາດ ພີ່ນ້ອງເອີຍ ຈາກຜູ້ໃຫຍ່ໃຈດີ ຊື່ວ່າພອນພົດ ພີ່ນ້ອງເອີຍເນາະ ເຈົ້າເກົ່າເຈົ້າເດີມເນາະ. ຂອບບຸນຂອບຄຸນຫຼາຍໆເດີ ທີ່ໄວ້ວາງໃຈໃຫ້ບ່າວຍາວເປັນສະພານບຸນໃຫ້ເນາະ. ຂໍໃຫ້ພອນໃຫ້ໄຊເພິ່ນຢູ່ດີມີແຮງເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເນາະ. ບໍ່ວ່າເສດຖະກິດການງານຫຍັງ ກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເດີເນາະ. ກະທາງບ່າວຍາວວ່າຫຍັງຜິດພາດໄປ ຫຼື ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ກໍຕ້ອງກາບຂໍໂທດຂໍອະໄພຫຼາຍໆເນາະ. ກະບ່າວຍາວກໍມີແຕ່ສອງມືຈໍເກາະ ທີ່ກ່າວຂອບບຸນຂອບຄຸນເນາະ. ເພິ່ນໄດ້ສົ່ງເງິນມາຈຳນວນ 10,000 ບາດ ເພື່ອໃຫ້ບ່າວຍາວນີ້ມາເຂົ້າຟືນເຂົ້າໄຟໃຫ້ທາງນ້ອງນ້ຳເນາະ. ກະມີແຕ່ທາງບ່າວຍາວຊິເຂົ້າໄປແຈ້ງຂ່າວດີເພິ່ນກ່ອນ ພີ່ນ້ອງເອີຍ ທາງນ້ອງນ້ຳ ພີ່ນ້ອງເອີຍ. ແລ້ວກະອີກມື້ໜຶ່ງສອງມື້ນີ້ແຫຼະ ພີ່ນ້ອງເອີຍ ກ່ອນບ່າວຍາວຊິເດີນທາງກັບລົງໄປ ແລ້ວຊິໃສ່ໃຫ້ມັນແລ້ວເນາະ. ພໍດີເພິ່ນເຂົ້າບານປະຕູແລ້ວ ແລ້ວກະແມ່ນເຂົ້າຟືນເຂົ້າໄຟໃຫ້ຮຽບຮ້ອຍເນາະ. ແລ້ວກະອີກບໍ່ກີ່ມື້ ຄິດວ່າມື້ຮື ພີ່ນ້ອງເອີຍ ທາງບ່າວຍາວເອງກໍຈະໄດ້ເດີນທາງກັບລົງເມືອ ພີ່ນ້ອງເອີຍເນາະ ບ້ານກ່ອນ ພີ່ນ້ອງ ເພາະວ່າມາຢູ່ຫຼາຍມື້ແລ້ວ ຄິດຮອດລູກຄິດຮອດເມຍແລ້ວເນາະ. ເພາະວ່າເຮົາຢູ່ດົນກໍບໍ່ໄດ້ ພີ່ນ້ອງເອີຍ ເລື່ອງຄ່າຫ້ອງຄ່າຫໍເຮົານີ້ແຫຼະເນາະ ເລື່ອງອັນເງິນເດີນທາງເຮົານີ້ແຫຼະ ພີ່ນ້ອງ ມັນສຳຄັນເນາະ. ຄ່າຫ້ອງກະຄືນລະ 200,000 ພີ່ນ້ອງເອີຍ ດຽວນີ້ເນາະ ປາດໂທ້ ກໍຖືວ່າໜັກ ໜັກຢູ່ ພີ່ນ້ອງເອີຍ. ເອົາ ກໍມີແຕ່ວ່າຊິໄດ້ເດີນທາງກັບກ່ອນ ຄິດວ່າມື້ຮື ຫຼືວ່າມື້ລືນ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າຂອບບຸນຂອບຄຸນ FC ເບິດທຸກໆທ່ານເດີ ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມ ແລ້ວກະທີ່ຜັກດັນທາງຄອບຄົວນ້ອງນ້ຳເນາະ. ຕໍ່ໄປຊິເປັນຄອບຄົວໃດນີ້ກະຖ້າລຸ້ນຖ້າຊົມນຳກັນ ພີ່ນ້ອງເອີຍ. ເຮົາກະອັນ ຫາຢູ່ເນາະພີ່ນ້ອງ. ຕອນນີ້ໃຜກໍຍັງບໍ່ທັນເຈີ ແລ້ວກໍຍັງບໍ່ທັນເຂົ້າສາຍຕາຜູ້ໃຫຍ່ເນາະພີ່ນ້ອງເອີຍ. ທີ່ເພິ່ນຊິຍັງຢາກເຮັດຢາກຊ່ອຍ ເພິ່ນກໍຍັງບໍ່ເຫັນເນາະ. ໄປ ມີແຕ່ວ່າໄປເບິ່ງນຳກັນພີ່ນ້ອງ ເພິ່ນເຂົ້າບານປະຕູຮອດໃສແລ້ວຕອນນີ້ ອາດຈະແລ້ວມື້ນີ້ເນາະ. ແລ້ວເພິ່ນກໍຄືຊິເຮັດໂຕຖານບັນໄດພີ່ນ້ອງເນາະ. ເອົາ ມື້ນີ້ໄດ້ມັນແກ້ວເຜົາພີ່ນ້ອງ ມາຝາກທາງອ້າຍຊ່າງເພິ່ນ ແລ້ວກໍທາງນ້ອງນ້ຳກິນນຳກັນນັ້ນແຫຼະເນາະ. ດຽວຈະເຂົ້າໄປແຈ້ງຂ່າວດີນ້ອງເພິ່ນນຳກັນ. ໄປພີ່ນ້ອງ ໄປຊົມກັນ ໄປກັນເລີຍພີ່ນ້ອງ. ໄປ ພໍດີລາຍໄມ້ອັນໂຊຟີອາຈານລາວພີ່ນ້ອງ ເພິ່ນໃຫ້ຢືມເມື່ອວານເນາະ ເພາະວ່າໃຊ້ໄມ້ກັນສັ່ນບໍ່ໄຫວພີ່ນ້ອງເອີຍ ຊ່ວງນີ້ເນາະ. ອາກາດມັນຮ້ອນແຮງເນາະ ອາກາດມັນຮ້ອນແຮງ ມັນເຮັດໃຫ້ໂທລະສັບເຮົານີ້ຕັດໄປເລີຍພີ່ນ້ອງເອີຍເນາະ. ບໍ່ສາມາດຖ່າຍຄລິບໄດ້ເລີຍເນາະ. ອັບເລີຍ ອັບເລີຍ. ຮຶບ ຮ້ອນແທ້ນີ້ ຕະລັງ ອຶກ ນຶກບໍ່? ນຶກ ນຶກ ນຶກບໍ່ນ້ອງ? ຮະ ໜຶ້ງເຂົ້າອີກແລ້ວ. ສະບາຍດີນ້ອງ ມາຍາມໃດໜຶ້ງແຕ່ເຂົ້າ? ໜຶ້ງເຂົ້າ 10 ບໍ່? ໜຶ້ງເຂົ້າອີກແລ້ວພີ່ນ້ອງເອີຍ ມາຍາມໃດໜຶ້ງແຕ່ເຂົ້ານ້ອງນ້ຳນີ້ເນາະ. ເບິດແລ້ວບໍ່ເຂົ້າໜຶ້ງວານນີ້? ກິນນຳກັນຈັກຄົນ ຄືເບິດໄວແທ້? 11. ໂອ້ ມາວັນນີ້ເພິ່ນທາຂອບຂາວເນາະພີ່ນ້ອງເນາະ ທາຂອບຂາວພີ່ນ້ອງ ວົງກົບ. ເພິ່ນຕິດແລ້ວແລ້ວບໍ່ນ້ອງ? ພາອ້າຍຂຶ້ນໄປເບິ່ງແດ່. ຄັກໃຈແຫຼະເນາະ ມື້ນີ້ເພິ່ນອາດຊິໄດ້ເທຖານນີ້ເນາະພີ່ນ້ອງເອີຍ ຖານບັນໄດແນ່ນອນເນາະ. ຮຶບ ຮຶບ ສະບາຍດີເດີແຫຼະ. ໂດຍ ເອົາ ມັນເຜົາ ປັນກິນເດີ ຄົນລະຫົວພີ່ນ້ອງ. ຊື້ມັນເຜົາແຫຼະ ມັນຈັ່ງຄູ່ກັນ ຊື້ອື່ນມັນບໍ່ຄູ່ກັນ. ໂອ້ ທາງໃນກໍຕິດຮຽບຮ້ອຍແລ້ວເນາະພີ່ນ້ອງເອີຍ. ຕິດຮຽບຮ້ອຍ ຍັງເຫຼືອຕົວນີ້. ຕິດຮຽບຮ້ອຍ ທາສີຮຽບຮ້ອຍພີ່ນ້ອງເອີຍເນາະ ທາຂອບຂາວພີ່ນ້ອງ. ດຽວຈະເຈາະຮູນະບັດນີ້ເນາະ. ບືນຈັກວ່າປິດເກມມາຈັກບໍ່ບືນນີ້ ຈັ່ງຫວະເນາະ. ແມ່ນປິດບໍ່ບືນນີ້? ບໍ່ ບືນຍັງເລີຍ. ປິດຈັອບບໍ່ບືນນີ້? ຍັງບໍ່ບືນນີ້? ຍັງເລີຍ ບໍ່ມີ ບໍ່ມີແຮ່ເດ້ ຊາຍເດ້. ອໍ ກ່ອນທຳມະດາແລ້ວເລີຍ. ຈັກຢູ່ໃສ ຜູ້ລາວມາຊາຍບໍ່ມາ. ມັນບໍ່ສຽງບໍ່ ຫຼືອາຈານລາວ? ໃຜເປັນຄົນຮັບ ອັນໃນຕົວສ່ວນອັນນັ້ນນະ? ບໍ່ສຽງຫໍ ບໍ່ສຽງຫໍ ບໍ່ສຽງບໍ່? ເມືອບ້ານເລີຍ. ໂອ້ຍ ມື້ນີ້ລາວກໍເດີນທາງກັບມາບໍ່ຈັກ. ໂອ້ຍ ມື້ນີ້ກໍມື້ອື່ນນະ ອັນລາວຊິມານະເນາະ ມື້ນີ້ກໍມື້ອື່ນ. ຍັງໄຄແຕ່ວ່າມີລົມບອຍເຂົ້າມານີ້ເນາະ. ຊັ້ນນະນຶກກໍໄດ້ນີ້ ນຶກ ນຶກອອກ ນຶກອອກ. ຮ້ອນພີ່ນ້ອງເອີຍເນາະ ມັນຮ້ອນອ້າວ. ທາຂອບຂາວ ສີຂາວໆ ພີ່ນ້ອງເອີຍເນາະ. ສີແບບ ຕັດສີແບບນີ້ກໍງາມເດ້. ງາມຢູ່. ເອົາອັນ ເອົາສີທະເລໂລດ. ສີທະເລ. ເຈົ້າມັກສີທະເລບໍ່ເຈົ້າ? ສີເທົາເອົາໄດ້ ໜ້າຈະເໝາະຢູ່ສີເທົາກ່ອນ. ສີເທົາບໍ່ເຈົ້າ? ແມ່ນແຫຼະ. ສີເທົາ ສີເທົາເຂັ້ມ ໜ້າຈະເຂົ້າຢູ່. ນີ້ມັນຢາກແບບ ຄືແບບມັນແຈ້ງໂພດ. ມັນຮຸ່ງ ມັນຕັດປານເນາະ. ແມ່ນແຫຼະ. ຄົນເຮົາມັນຕ່າງກັນໃນຕາ. ຜູ້ມັກເຕ້ຍໆ ຄົນກໍມັກສູງ ຄົນເຮົາ. ບໍ່ ຈັກເຮົາ ເພາະວ່າທາງເບົາຊຽງລາວຊື້ມາເນາະ ໃຈໃຜໃຈມັນ ພີ່ນ້ອງເອີຍເນາະ ມັກບໍ່ຄືກັນເນາະ. ຕົວໃດກໍມັກຄືກັນໝົດ. ແມ່ນ. ເບົາລາວຊື້ນີ້ ບໍ່ຖືກໃຈແລ້ວ. ອັນ ເບົາລາວບໍ່ຊື້ສີນີ້? ແມ່ນ. ອໍ ເອີໆ. ຢາກສ້າງຄົວໃຫ້ແມ່ນເລີຍ ດຽວເອົາໜັກຢ່າງ ໂອ້ຍ ຕາເລີຍເອົາໄປ ເອີ ທ່ານກໍແລ່ນໃສ່ເຂົາແລ້ວປະຕູນີ້ ນອນກໍນອນ ບໍ່ມີເລີຍ ມີແຕ່ທາສີ ມີແຕ່ເຈາະລັອກເທົ່ານັ້ນ. ຫຶ? ມີແຕ່ຕາຫວານເຈາະລັອກນັ້ນເທົ່ານັ້ນ. ຈົບບໍ່? ຈົບ. ເອີ ພັກຜ່ອນແດ່ ນອນແດ່ ເຮັດນີ້ຊັ້ນແລ້ວໆ ແບບວ່ານີ້ ເຮັດ ໄວ້ກໍບໍ່ມີແນວຈະເຮັດແລ້ວຈັກໜ່ອຍ. ເຮັດຫຼິ້ນເຮັດຫົວໄປຊື່ບໍ່ນີ້ນະ? ເອີ ຂະໜາດເຮັດຫຼິ້ນຫົວຊື່ເດ້ນີ້ ພີ່ນ້ອງເອີຍເນາະ ເບິດແນວເຮັດແຫຼະ. ຊັ້ນແລ້ວໆກ່ອນ ສອງຄົນຄໍຢູ່ພຸ້ນ. ຕິດບານ. ວ່າປິດງານເລີຍມື້ນີ້. ປິດງານເລີຍເນາະ ປິດຈອບເລີຍ. ພາກິນເຂົ້າແລ້ວບໍ່ ສະມື້ນີ້ກັບຫຍັງ? ເຮົານີ້ກິນແລ້ວ. ກິນກັບຫຍັງຊະນີ້? ປາ. ປາ. ຊື້ປາທູ. ໂອ້ ປາທູຕິດເຂ່ງ ພີ່ນ້ອງເອີຍເນາະ. ປາທູແນ່ ປາ ປາຈາດ ປາຫຍັງ. ປາຕີບ. ປາແຊບຢູ່. ນຶກ ພີ່ນ້ອງເອີຍ ອາກາດ. ຕໍ່ອີກ. ຕໍ່ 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 ເອົາເລີຍ ເອົາເລີຍ ເຮັດເລີຍ. ໃຫຍ່ຫ້າງ. ບໍ່ໄດ້ໃຫຍ່ຫ້າງ ຕັດບໍ່? ຊ່າງມັນວ່າ ທີມງານເມືອແລ້ວບໍ່? ເຫັນທຳຊ່ຳນີ້. ໃຜນະ? ນີ້ຈົມມາ ທີມງານເມືອໝົດແລ້ວບໍ່? ມື້ນີ້ບໍ່? ໂອ້ ເອີ ທາງໄປຊ່ອຍເບິ່ງ ເຂົາຈຶ່ງມາ. ໂອ້ ມັນຮ້ອນເດ້ ມັນຮ້ອນ ໃຜກໍບໍ່ຢາກອອກຈາກຫ້ອງ ພີ່ນ້ອງເອີຍ. ອອກກໍເປັນອືດໆນະເນາະ. ເອີ ນອນຕາກແອກ່ອນເດີເຮີ້ຍ. ໂອ້ຍ ຂາດປຸດ ພີ່ນ້ອງເອີຍເນາະ. ຕັດເອົາອີກເປັນບານຄູ່ເນາະ ເປັນບານຄູ່ເລີຍ. ຮຶບ. ໄດ້ບໍ່? ໄປເຕີມນົມ ເຕະ ເຕະຕີນ. ເປະເລີຍ ພີ່ນ້ອງເນາະ ປານວ່າແທກໃສ່ ເປະເລີຍ ປານວ່າແທກໃສ່ ພີ່ນ້ອງເອີຍ ແທກກໍແທກໃສ່ດີແຫຼະ. ທີ່ແລ້ວເພິ່ນຈັ່ງຊິໄດ້ທາຂອບຂາວເນາະ. ຍົວ ນ້ຳເອີຍ ຍົວ. ນ້ຳເອີຍຢູ່ເຮືອນບໍ່? ນ້ຳເອີຍຢູ່ເຮືອນບໍ່? ຊິບໍ່? ບ່າວ ລຸກມັນ ລຸກມາ ລຸກມາ ເອົາໄປແຊ່ແລ້ວມັນຮ້ອນຢູ່ຫັ້ນ. ເຈົ້າຊິວ່າໃດ? ໄປເດ້ ຢາກນອນເດ້ມັນວ່າ. ຄົນຂີ້ຫຼາຍເດ້ ມັນຈັກໄລ່. ຜູ້ສາວບໍ່? ຜູ້ສາວເວົ້າບໍ່? ຖ້າວ່າ ຜູ້ສາວເວົ້າ ຖ້າວ່າຜູ້ບ່າວງາມເດ້ຊະ? ຜູ້ບ່າວນັ້ນ ໄດ້ຍິນສຽງລົດຈັກມັນອອກກ່ອນນີ້. ອອກມາກ່ອນເລີຍ. ຍັງບໍ່ໄດ້ເອີ້ນຊ້ຳ. ເປັນຫຍັງກັນນັ້ນ. ກິນນ້ຳລາຍກໍເບິ່ງນັ້ນແຫຼະ. ບໍ່ ຕ່າງກັນເດ້ເນາະ. ໂອ້ ກັບຄົນຫຼໍ່ຄົນບໍ່ຫຼໍ່ຕ່າງກັນເດ້ພີ່ນ້ອງເອີຍ. ຕ່າງເລີຍ. ບໍ່ໄດ້ ບໍ່ໄດ້ເຈັບຫົວກໍບໍ່ເຈັບ. ບໍ່ໄດ້ກັບບ່າວຕູນວ່ານີ້ ມັນກໍເຈັບຫົວແລ້ວມັນຖືກໃຈມັນກໍບໍ່ເປັນຫຍັງ. ບໍ່ໄດ້ກັບບ່າວຕູນງາມ ບ່າວຕູນບໍ່ໄດ້. ບ່າວຕູນງາມກວ່າວ່າຊັ້ນ. ມາໜ້າເທຍ ໄປຊຸນໆ. ອໍ ເພິ່ນມາຫາ ເພິ່ນໄປຍັງນຳນະ? ມາແຕ່ກົ້ນມັນ. ເພິ່ນມາແຕ່ກົ້ນມັນບໍ່ນະ? ໂດຍ. ມາແຕ່ກົ້ນບໍ່ ຄືໄປ? ເຂົາເມືອ. ເຂົາມາບໍ່? ໂດຍ. ເມືອນີ້ຄືມາເດ້ພີ່ນ້ອງເອີຍ ເພິ່ນເວົ້າກັບກັນເນາະ. ມາແຕ່ກົ້ນມັນ ຮ້ອນຊ້ຳເນາະ. ກົ້ນຍາມນີ້ ຄືຊ່ວງໜຶ່ງນີ້ໄຄຢູ່ ນຶກຊ້ຳພີ່ນ້ອງເອີຍ. ຍັງບໍ່ມີໃຜມາບໍ່ມື້ນີ້? ບໍ່ເຫັນ. ຍັງບໍ່ມີໃຜເນາະ ອ້າຍເປັນຄົນແລກ. ສວຍໆ ພຸ້ນແຫຼະພີ່ນ້ອງເອີຍ ເປີດກິນເຂົ້າກິນນ້ຳ. ພໍ່ໄປໃສ? ໄປທຳງານ. ໄປ. ຮະ? ລືມລະ. ພໍ່ໄປໃສ? ເກັບໄປ ໄປຜູກແຂນ. ໄປຜູກແຂນ. ໂດຍ. ແຂນຂຶ້ນເຮືອນໃໝ່ບໍ່? ບໍ່ ເຂົາເຮັດຮີດ. ເຮັດຮີດ ເຮັດແຕ່ຮີດແຖວບ້ານເຈົ້ານີ້. ເອົາຜົວບໍ່? ບໍ່ ເຂົາເຮັດຮີດ. ຢ່າງຣີດ ຣີດ ສັດຣີດ ສັດຂອງຣີດ. ປາດຕະ ໄປຖອຍຕະເຈຍ. ໜ້ານີ້ນັ່ງໄດ້ຢູ່ແຕ່ຂ້າງລ່າງເດ້ເນາະອ້າຍເນາະ. ແມ່ນ ຕຽງຂ້າງລ່າງຄັກເນາະ. ໄດ້ຢູ່ແຕ່ຂ້າງລ່າງ. ເລີ່ມໄປບັກເດ້ ໝູຫຼອກ ມີເສດໄມ້ເດ້ ເສດໄມ້ເສດຕອກ ເຮັດອັນຕຽງເດີ. ນ້ອງນ້ຳເຮັດເປັນບໍ່ນ້ອງນ້ຳ? ບໍ່ເປັນ. ພໍ່ເດ້? ພໍ່ເຈົ້າເປັນຢູ່ດອກ ພໍໄດ້ນັ່ງເຮັດຕຽງນັ່ງຂ້າງລ່າງ ເພາະມັນນ້ອຍໂພດຕຽງອັນຊື້ມານະ ນັ່ງບໍ່ເບິດ. ຮ້ອນພີ່ນ້ອງເອີຍ. ຊ່າງເພິ່ນເຮັດດິນເຮັດຫົວຊື່ເດ້ພີ່ນ້ອງເອີຍ ຍັງບໍ່ໄດ້ເຕັມທີ່ເດ້ນີ້ ເພິ່ນຊິມີແນວເຮັດ. ເຮັດຖາມອັນໃດກໍຂໍ້ດຽວນະ ບໍ່ຮອດອັນມື້ເນາະ. ແມ່ເຈົ້າຈະດຸມບໍ່ເນາະ? ໂດຍ. ໄຟບໍ່ສຽບມັນບໍ່ໄດ້ເນາະ. ຮ້ອຍເນາະ. ໄປ ທາງລຸ່ມກ່ອນໄປ. ຮ້ອນເອົາ ພີ່ນ້ອງເອີຍເນາະ. ໄດ້ຫຍັງຈະໂລຍບໍ່ນີ້? ກິນປາ. ຮະ? ກິນປາ. ກິນປາ. ໂດຍ. ໄດ້ປາກິນບໍ່? ໂດຍ. ມາ ໄປນັ່ງນຳແມ່ໄປ. ມີແນວຊິເວົ້າກັບເຈົ້າຢູ່ບັດນີ້. ເຫື່ອຊັດອອກ ພີ່ນ້ອງເອີຍເນາະ. ເສດໄມ້ເສດຕອກເຮົາເຫຼືອນີ້ ມາເຮັດນີ້ໄຄຢູ່ນີ້ນ້ອງນ້ຳ. ໂດຍ. ເຮັດຕຽງ ເຮັດໂຕະເນາະ. ນັ່ງນຳນີ້ເດີ. ໂດຍ. ເອົາ ພີ່ນ້ອງເອີຍ ຮ້ອນເອົາ. ນຶກ ປາຮູນ. ປາຮູນບໍ່ຂອງເຈົ້ານະ? ແມ່ນ ພາສາຂ້ອຍປາຮູນ. ປາຮູນ ຄຳພາສາເຈົ້ານີ້ປາຮູນເນາະ. ໂດຍ. ຄຳພາສາຂອງອ້າຍແດ່ນະ ນຶກ ພີ່ນ້ອງເອີຍ. ນຶກບໍ່ຄືນອກ ນຸກເນາະ. ນຶກ. ນຶກ. ໂອ້ ໜຶ້ງເຂົ້າຊິກິນກັບຫຍັງບັດນີ້ນ້ອງ? ກິນປາ. ໄປເອົາປາມາໃສ? ຊື້ເອົາ. ໂອ້ ປາທູແມ່ນບໍ່? ບໍ່ແມ່ນ ປາ ປາເຂົາມາຂາຍ. ອັນເລື່ອງຟືນເລື່ອງໄຟຢູ່ເຮືອນຢູ່ຊານເດ້ນ້ອງ ມີທີມງານເຮົາມາແຈ້ງຢູ່ບໍ່? ຍັງ. ເລື່ອງອັນໄລ່ໃສ່ຟືນໃສ່ໄຟຢູ່ບໍ່? ມີໃຜມາແຈ້ງເຈົ້າບໍ່? ຍັງ. ຍັງບໍ່ທັນມີບໍ່? ໂດຍ. ອໍ ເອົາ ພີ່ນ້ອງເອີຍເນາະ. ເອົາ ມີແຕ່ວ່າ ກ່ອນຊິລົງກັບໄປ ພີ່ນ້ອງເອີຍເນາະ ອັນ ກັບລົງອີກບໍ່ກີ່ມື້ແລ້ວ ບ່າວຍາວຊິກັບລົງໄປເນາະ. ອ້າຍຊິມາແຈ້ງຂ່າວດີນ້ອງເພີ່ມຕື່ມເດີ. ໂດຍ. ຄືພໍດີມີທາງອັນຜູ້ໃຫຍ່ເນາະ ທ່ານເກົ່າ ພີ່ນ້ອງເອີຍ ຊື່ວ່າ ພອນພົດ ພີ່ນ້ອງເອີຍເນາະ ເພິ່ນໄດ້ສົ່ງເງິນມາໃຫ້ຈຳນວນບ່າວຍາວ ເຂົ້າຟືນເຂົ້າໄຟໃຫ້ນ້ອງ. ໂດຍ. ເຂົ້າຟືນເຂົ້າໄຟ ອັນ ດຽວບ່າວຍາວຊິເອົາເບີນຳຈາກອ້າຍແຫຼ້ນີ້ແຫຼະ ພີ່ນ້ອງເອີຍເນາະ ວ່າເພິ່ນ ມື້ອື່ນເພິ່ນຊິມາເຂົ້າໃຫ້ເລີຍບໍ່ ແລ້ວກໍຢາກຮູ້ລາຄາແນ່ຊັດນັ້ນແຫຼະ ພີ່ນ້ອງ ວ່າເພິ່ນຊິເອົານຳເທົ່າໃດເນາະ. ໂດຍ. ເພິ່ນເຄີຍມານີ້ຢູ່ບໍ່? ບໍ່ເຄີຍເນາະ. ບໍ່ເຄີຍ. ການໄຟຟ້າ ເພາະວ່າບ່າວຍາວເວົ້າກັບຊ່າງແຫຼ້ຊື່ໆ ພີ່ນ້ອງ ກໍວ່າຕີໄປນີ້ປະມານ 5 ລ້ານ ພີ່ນ້ອງເອີຍເນາະ. ແຕ່ວ່າມັນກໍຊິຢູ່ລາວໆນີ້ແຫຼະ ພີ່ນ້ອງເອີຍ ຄຳແພງກວ່ານີ້ຄືຊິບໍ່ໄດ້ ຄືຊິບໍ່ໄຫວຕິເນາະ ເພາະວ່າມັນບໍ່ໄດ້ໄກກັບເສົາໄຟເນາະ. ໂດຍ. ເຮືອນເຈົ້າກໍໄດ້ ຕິດເລີຍ ມັນຕິດກັນຢູ່ເນາະ. ເອົາ ມີແຕ່ວ່າດີມົກດີໃຈນຳນ້ອງເດີເນາະ. ໂດຍ. ກະເລື່ອງຟືນເລື່ອງໄຟ ພີ່ນ້ອງເອີຍ ຖ້າຊິເທົ່າໃດກໍຖ້າລຸ້ນຖ້າຊົມເບິ່ງນຳກັນ ພີ່ນ້ອງເອີຍ. ຖ້າວ່າເພິ່ນວ່າງມື້ອື່ນນີ້ ບ່າວຍາວຊິຊື້ມາໃຫ້ ບ່າວຍາວນີ້ຊິໃຫ້ເພິ່ນເຂົ້າເລີຍ ພີ່ນ້ອງ ມື້ອື່ນເນາະ ເພາະວ່າອີກບໍ່ກີ່ມື້ ບ່າວຍາວຊິເດີນທາງເມືອບ້ານແລ້ວເນາະ. ຢາກໃຫ້ເພິ່ນມາເຂົ້າໃຫ້ເລີຍ ຊິໄດ້ເປີດໄຟສະຫວ່າງ. ໂດຍ. ຍາມຄ່ຳຄືນເຈົ້າຕໍ່ມາແຕ່ພຸ້ນບໍ່ເນາະ? ໂດຍ ຕໍ່ແຕ່ພຸ້ນ. ຊິໄດ້ເຂົ້າທັງເບິດນະ ມັນຊິຢູ່ຫ້າຫຼອກ ພີ່ນ້ອງເນາະ. ໃນຫ້ອງຫຼອດໜຶ່ງ ໃນຫ້ອງສອງຫຼອດເນາະ ແລ້ວກະທາງນອກນີ້ຫ້ອງໜຶ່ງ ແລ້ວກະນອກຕົວນີ້ ຕົງນີ້ນະ ໝ່ອງນີ້ນະຫຼອດໜຶ່ງເນາະ ສອງ ສາມ ສີ່ ບໍ່ແມ່ນຫົກຕົວເນາະ ຫຼອດເປັນຫົກຫຼອດພຸ້ນບໍ່ ພີ່ນ້ອງ. ເອົາ ຫົກກໍບໍ່ເປັນຫຍັງພີ່ນ້ອງເນາະ ຊື້ມາໃຫ້ເພິ່ນ ເພາະວ່າມັນກໍຫຼອກບໍ່ກີ່ແສນໜຶ່ງພີ່ນ້ອງເນາະ ຫຼອກບໍ່ກີ່ລ້ານ 10 ລ້ານ 20 ນີ້ແຫຼະເນາະ. ມີແຕ່ວ່າເປັນເພິ່ນມອບແສງສະຫວ່າງໃຫ້ເນາະພີ່ນ້ອງເອີຍ ມອບແສງສະຫວ່າງໃຫ້ທາງນ້ອງນ້ຳ ພໍໄດ້ກ່ອນຂຶ້ນເຮືອນຂຶ້ນຊານ ຖືວ່າຄົບເບັດເສັດນະພີ່ນ້ອງເອີຍເນາະ. ສ່ວນທີ່ເຫຼືອກໍມີເຫຼືອແຕ່ຫ້ອງນ້ຳຫ້ອງໃນນີ້ແຫຼະພີ່ນ້ອງເອີຍເນາະ ແຕ່ວ່າເລື່ອງງົບຫ້ອງນ້ຳຫ້ອງໃນກໍບໍ່ທັນໄດ້ມີ ເສດໄມ້ເສດຕອກເຮົານີ້ເບິດເລີຍເນາະ ເຮືອນເຈົ້າເນາະ. ໂດຍ. ເພາະວ່າໄມ້ເຮືອນນ້ອງນ້ຳນີ້ແທບຈະບໍ່ເຫຼືອເລີຍເດ້ພີ່ນ້ອງເອີຍເນາະ ໄມ້ເຮືອນຊານເຈົ້າແມ່ນບໍ່? ແມ່ນ. ມີແຄ່ນີ້ບໍ່? ເສດໄມ້ທີ່ວ່າ ມີແຕ່ແຄ່ນີ້. ແບບແທບຢາກເປະເລີຍພີ່ນ້ອງເອີຍເນາະ ເຮືອນເຈົ້ານີ້ເນາະ. ແມ່ນ. ໄມ້ຕອກແທບຈະບໍ່ເຫຼືອເລີຍພີ່ນ້ອງ ເຮືອນນ້ອງນ້ຳນີ້ເນາະ. ເອົາ ກໍຖືວ່າດີມົກດີໃຈນຳນ້ອງເດີ. ໂດຍ. ເລື່ອງຟືນເລື່ອງໄຟເນາະ ຖ້າວ່າຄືອັນເພິ່ນວ່າເຂົ້າມື້ອື່ນນີ້ ບໍ່ຍາວກໍຊິເຂົ້າມື້ອື່ນເລີຍພີ່ນ້ອງເອີຍ ເພາະວ່າເຂົ້າແລ້ວແລ້ວກໍແລ້ວເນາະ. ແລ້ວກໍຢາກຮູ້ວ່າໃນລາຄາເທົ່າໃດພີ່ນ້ອງ ບໍ່ຍາວຊິໃຫ້ເພິ່ນມາເບິ່ງເນາະ ບາງເທື່ອເພິ່ນມາເບິ່ງມື້ນີ້ເລີຍກໍດີ ຄືແຮ່ງດີເນາະ ອາດຈະລອງໂທເບິ່ງພີ່ນ້ອງເອີຍເນາະ. ເອົາ ມີແຕ່ວ່າທາງຜູ້ໃຫຍ່ໃຈດີເພິ່ນທີ່ເຄີຍເຮັດເຄີຍຊ່ອຍນ້ອງນ້ຳ ໂດຍ. ມາຮອບກ່ອນນັ້ນຄືກັນເນາະ ເປັນຜູ້ໃຫຍ່ຈາກຝັ່ງໄທ ຊື່ວ່ານະຄອນພົດເນາະ ເພິ່ນໄດ້ຊ່ອຍເຫຼືອຄອບຄົວນ້ອງນ້ຳມາ ກໍຖືວ່າຫຼາຍພໍສົມຄວນເນາະ. ມີແຕ່ຢາກໃຫ້ທາງນ້ອງນ້ຳກ່າວຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ນ້ອງເດີເນາະ ໂດຍ ທີ່ເພິ່ນໄດ້ມອບແສງສະຫວ່າງໃຫ້ເນາະ. ດີໃຈບໍ່ແມ່? ດີໃຈ. ດີໃຈ. ດີໃຈແລ້ວໄດ້ໄຟໄດ້ໃຊ້ເນາະ. ໂດຍ. ອັນແຕ່ເກີດມານີ້ເຄີຍມີໄຟຟ້າຢູ່ບໍ່? ບໍ່ເຄີຍເລີຍເນາະ. ຢ່າເວົ້າວ່າເຄີຍມີໄຟຟ້າເນາະ ເຮືອນຍັງບໍ່ມີພີ່ນ້ອງເອີຍ. ເຮືອນກໍຍັງບໍ່ມີໄຟຟ້າ. ເອົາ ມີແຕ່ວ່າແນວນັ້ນແຫຼະ ມີແຕ່ວ່າໃຫ້ທາງນ້ອງນ້ຳເດີ ໂດຍ. ກ່າວຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນແດ່ເນາະ ເພື່ອພໍໃຫ້ໃຊ້ເພິ່ນຢູ່ດີມີແຮງນ້ອງຫຼ້າ ເພາະວ່າຈັ່ງໃດເຮົາກະບໍ່ຮູ້ ເຮົາກະບໍ່ມີຫຍັງຕອບແທນເພິ່ນເນາະ ມີແຕ່ມື ໂດຍ. 10 ນິ້ວເຮົານີ້ແຫຼະ ຍໍມືຂຶ້ນເກົ້າເກົ້າຢູ່ຫົວເດີນ້ອງເດີເນາະ. ມີແຕ່ວ່າຂອບໃຈຜູ້ໃຫຍ່ໃຈດີເດີ ທີ່ຊົດຊ່ອຍນ້ອງນ້ຳ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ຢ່າໃຫ້ໄດ້ ສາທຸ. ສາທຸເນາະ. ເອົາ ມີແຕ່ວ່າແມ່ເວົ້າໜ້ອຍໜຶ່ງເດີແມ່ເດີ ຂອບບຸນຂອບຄຸນເພິ່ນແດ່ເນາະ. ຂອບໃຈເດີຜູ້ໃຫຍ່ໃຈດີ ເຈົ້າຊ່ອຍເດີນ້ອງນ້ຳ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເຮັດງານນັ້ນໃຫ້ໄດ້ງານນີ້. ໂດຍ. ທາງແມ່ເພິ່ນກະເວົ້າບໍ່ຄ່ອຍເກັ່ງເນາະ ເນາະ ກະບໍ່ເປັນຫຍັງ ໃຫ້ເພິ່ນຢູ່ດີມີແຮງກະຖືວ່າສຳຄັນທີ່ສຸດແຫຼະເນາະ. ເອົາ ທາງໝໍຍາກະຂໍກ່າວຂອບບຸນຂອບຄຸນແທນນ້ອງນ້ຳເນາະ ຂອບບຸນຂອບຄຸນຫຼາຍໆ ແລ້ວກະຂອບບຸນຂອບຄຸນທີ່ໃນນາມເປັນສະພານບຸນເດີ ຂໍຂອບບຸນຂອບຄຸນ ຂໍໃຫ້ພອນໃຫ້ໄຊໃຫ້ທາງຜູ້ໃຫຍ່ໃຈດີ ຊື່ວ່າໃນນາມພອນພົດເພິ່ນ ຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເດີເນາະ. ບໍ່ວ່າເສດຖະກິດການງານຫຍັງກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເນາະ. ທ່ານໃຫ້ມາເທົ່າໃດ ກັບໄປຫາທ່ານ 100 ເທົ່າ 1000 ເທົ່າເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງ ບໍ່ວ່າຊິຂຶ້ນເໜືອລົງໃຕ້ ກໍໃຫ້ຕະຫຼອດປອດໄພ ພ້ອມຄອບຄົວທ່ານເດີເນາະ. ຂອບຄຸນຂອບຄຸນ FC ເບິດທຸກຄົນທີ່ຜັກດັນໃຫ້ທາງເຮືອນຊານນ້ອງນ້ຳຕອນນີ້ຊິສຳເລັດແລ້ວ. ຂອບຄຸນຂອບຄຸນຫຼາຍໆທີ່ຜັກດັນໃຫ້ນ້ອງເພິ່ນມີກະຈິດກະໃຈເປັນຜູ້ເປັນຄົນຂຶ້ນມາອີກຄັ້ງໜຶ່ງເນາະ. ຂອບຄຸນຂອບຄຸນທຸກທ່ານເດີ ບໍ່ວ່າຊິເປັນ FC ຫຼືວ່າຜູ້ໃຫຍ່ອີກຫຼາຍໆທ່ານເນາະ. ຂອບຄຸນຂອບຄຸນຫຼາຍທີ່ຜັກດັນທາງຊ່ອງຢູທູບນ້ອຍໆຂອງໝໍຍາວໄປຕໍ່ໄດ້ເນາະ. ຂອບຄຸນຂອບຄຸນຫຼາຍເດີເນາະ. ສຳລັບຄລິບນີ້ທາງໝໍຍາວກະໄປລະພີ່ນ້ອງເນາະ ຊິຂຶ້ນໄປຫາທາງເອື້ອຍແຫຼ້ກ່ອນໜ້ອຍໜຶ່ງພີ່ນ້ອງເນາະ. ໄປ ສາມີ ແຕ່ວ່າອ້າຍຊິອອກໄປກ່ອນເດີນ້ອງເດີ. ໂດຍ ເນາະ ຂອບໃຈບ່າວຍາວນຳເດີ. ໂດຍ ໂດຍ ບໍ່ເປັນຫຍັງ ຂໍໃຫ້ ຢູ່ດີມີແຮງເດີ. ໂດຍ ໂດຍ ໂດຍ. ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຄວາມເຈັບບໍ່ໃຫ້ມີ ຄວາມໄຂ້ຢ່າໃຫ້ໄດ້ເດີ. ສາທຸ ສາທຸ ຂອບໃຈຫຼາຍໆນ້ອງເນາະ. ໂດຍ ບັດນີ້ອ້າຍຈະຂຶ້ນໄປຫາເອື້ອຍແຫຼ້ກ່ອນເດີນ້ອງເດີ. ໂດຍ. ດຽວໄປຖາມເລື່ອງ ເພາະລາວມີເບີອັນການໄຟຟ້າພີ່ນ້ອງເນາະ ຂຶ້ນໄປຖາມລາວກ່ອນເລັກໆນ້ອຍໆເນາະ. ໄປພີ່ນ້ອງ ໄປເບິ່ງກ່ອນ. ເອະ ອັນນີ້ໄດ້ເລື່ອງໄຟເຮົານະ. ໄດ້ ເພິ່ນຊິມາມື້ໃດ? ເຈົ້າລົມແລ້ວນີ້ ໂທຫາລາວ. ລາວເຄີຍມາເຫັນຢູ່ບໍ່ເຮືອນຫຼັງນີ້? ມາບ້ານກໍຢູ່ນຳກັນກັບເພິ່ນ. ມາຫຼັງນີ້ເດ້? ບໍ່ ຫຼັງນີ້ບໍ່ທັນໄດ້ມາ ມັນຮູ້ຢູ່ດອກສະກີ ໄປດອກ ວັນສະແດງ. ໄປຕໍ່ໄປ ໂທ ມັນຢູ່ພຸ້ນ ໂທຫາມັນ. ໃຫ້ພົບຢູ່ ໃຫ້ລາວມາເບິ່ງດູ ໃຫ້ລາວມາເບິ່ງວ່າ ອັນນັ້ນ ເພິ່ນວ່າເປັນລາຄາແຫຼະເນາະ. ຄຳວ່າເກີນຫ້ານີ້ກໍເຮົາວ່າມັນຢາກໜັກຢູ່ ມັນບໍ່ໄດ້ໄກເນາະ ມັນກໍໃກ້ໆໜຶ່ງ. ເຮົາເຄີຍອັນດຶງມາຢູ່ນະ ແລ້ວເກົ່າກະເຮືອນນ້ອງປູນາກະພໍສ່ຳກັນ ເຮືອນອັນນ່ານ້ອງແພນກະພໍສ່ຳກັນເນາະ ເຮືອນນ້ອງເອິດກະພໍສ່ຳກັນນະ ຫຼັກມັນນະ. ເຮົາວ່າມັນຊິຢູ່ລາວນີ້ແຫຼະພີ່ນ້ອງເອີຍເນາະ. ຖາມໃຫ້ແນ່ຊັດກັນກ່ອນນັ້ນແຫຼະ ຖ້າວ່າເປັນໄປໄດ້ກະມື້ອື່ນໃຫ້ລາວດຶງລົງເລີຍ ໃຫ້ແມ່ນໃຫ້ແລ້ວເລີຍພີ່ນ້ອງ ໃຫ້ແມ່ນເສັດພ້ອມກັນເລີຍ ເລື່ອງຟືນເລື່ອງໄຟນະເນາະ. ມາຮັບບໍ່? ຍັງບໍ່ຮັບ. ໂອ້ ລາດ ບອກເປັນພາສາເພິ່ນ ວ່າງກໍໄດ້ບໍ່? ໄມ່ວ່າງກໍໄດ້ວຽກ ນອນໄມ່ພໍລະບາຍເລີຍ ນອນຍິງໂອ້ໃນກະໃນນອນ. ໄປທາງເພິ່ນພຸ້ນແຫຼະບາດ. ຕາກແລ້ວນີ້ ໄປທາງໃດນີ້? ບໍ່ຮູ້ເລີຍເນາະ ບໍ່ຮັກເລີຍເຮົານະ. ໄປເບິ່ງໄຟ ເບິ່ງ ບໍ່ຍິງບໍ່ເຢີໆ ນີ້ລະ. ໃຫ້ມັນໄປ. ໄດ້ແລ້ວ ມັນຕ້ອງໄປຕັກແນ່ ດັງເນາະ ລົງຊ່ວຍ. ທີ່ກราບນະ. ເພິ່ນວ່າໄດ້ແຫຼະ. ມັນຄາວຽກ ແຕ່ໝູ່ມັນມາ ມັນຊິໂທສູນ. ເພິ່ນໃຫ້ໝູ່ ເພິ່ນຊິໝູ່ເພິ່ນມາເບິ່ງບໍ່? ແມ່ນ ມັນຄາວຽກ. ມັນບໍ່ວ່າງ. ມີແຕ່ວ່າເພິ່ນຊິມາມື້ນີ້ບໍ່? ມາມື້ນີ້ ມັນໂທຫາ. ມີແຕ່ວ່າມາມື້ນີ້ແຫຼະ ຖ້າເຮົາບໍ່ຢູ່ນີ້ ມີແຕ່ວ່າຝາກຄວາມອີ່ແຫຼໄວ້ກໍໄດ້. ຝາກຄວາມໄວ້ນຳເຈົ້າກໍໄດ້ ຈັ່ງວ່າເຮົາບໍ່ຢູ່ ວ່າເພິ່ນຊິເອົາເທົ່າໃດເນາະ ຕໍ່ລອງໃຫ້ນຳແດ່ນະ. ເພາະວ່າເຮົາ ເບິ່ງກ່ອນໜ້ອຍໜຶ່ງກ່ອນ ເດີ ລາວໂທແລ້ວ ລາວໄປແລ້ວ ໄປຕອນນີ້ເລີຍ. ແລ້ວລາວຊິມາດຽວນີ້ໄດ້ບໍ່? ລາວໂທ ມັນໂທບອກແລ້ວຢູ່ນະ. ໝູ່ມັນວາງວຽກນະ. ຄັບ ມາດຽວນີ້ກໍດີຄືກັນຫັ້ນນະ. ແມ່ນແຫຼະ ແມ່ນໆໆ ເຮົາຊິໄດ້ ສະບາຍດີນະ. ໂດຍ ໂດຍ ໂອເຄ ໂອເຄ ໄປ ຈ້າ ພີ່ນ້ອງເອີຍ ດຽວຟັງເບິ່ງອັນເພິ່ນມາຈັກໜ້ອຍເນາະ. ຟັງເບິ່ງອັນໄຟເພິ່ນມາຈັກໜ້ອຍເນາະ ຊິຕົກໃນລາຄາເທົ່າໃດ ພີ່ນ້ອງເອີຍ. ເອົາ ມີແຕ່ວ່ານີ້ ພີ່ນ້ອງເອີຍ ທາງໝໍຍາວເອງກໍຈະໄດ້ຂໍຈົບຄລິບ ປິດຄລິບລົງພຽງສ່ຳນີ້ກ່ອນເນາະ. ຕ້ອງຂໍຂອບຄຸນຂອບຄຸນທາງຜູ້ໃຫຍ່ພອນພົດຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈແບ່ງປັນ ແລ້ວກໍໄວ້ວາງໃຈໃຫ້ໝໍຍາວເປັນສະພານບຸນໃຫ້ເນາະ. ຂໍອວຍພອນໃຫ້ເພິ່ນຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງ. ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ລາບລື່ນຕະຫຼອດປີ ແລະ ຕະຫຼອດໄປເດີເນາະ. ຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ. ເອົາ ມີແຕ່ວ່າຢູ່ດີມີແຮງເບິດທຸກໆທ່ານເນາະ. ໄປແລ້ວພີ່ນ້ອງເອີຍ ສະບາຍດີ.